ຕ່ວ່າລຸງຢາກຖາມເລື່ອງສ່ວນໂຕ ແບບວ່າຄືໃບເຕີຍນີ້ ອາລົມເປັນປະມານໃດລູກລະ? ອາລົມເຈົ້າຫັ້ນນະ ແບບວ່າຄັນບໍ່ມີຄົນຫຼາຍແລ້ວເຮົາແບບຢູ່ໄດ້ ແບບມັນບໍ່ຄ່ອຍມີທະເລາະກັນຫຼາຍ ແລະອາລົມເຮົາກໍບໍ່ຄ່ອຍມາ. ຄືຄັນສົມມຸດວ່າບໍ່ຄ່ອຍມີຄົນຢູ່ນຳກັນຫຼາຍ ແບບວ່າຄົນບໍ່ມາກວນ ເຮົາບໍ່ຄ່ອຍຮ້າຍ. ຄັນວ່າຢູ່ຜູ້ດຽວຊີ້ເນາະ ຢູ່ໄດ້ເນາະ. ສອງຄົນເຮົາພໍຢູ່ໄດ້ ສາມຄົນ ສີ່ຄົນ. ຄັນຢູ່ຫຼາຍມັນ ໝົດມັດ ມັນອຶດອັດ ມັນກຸ້ມໃຈ ມັນຢາກຮ້າຍຊີ້ບໍ? ເອີ ເອົາ ແຕ່ທີ່ໂຕນ ໂຕຢູ່ກັບພໍ່ລ້ຽງກັບແມ່ລ້ຽງໂຕຕະກີ້ກະຄົນຫຼາຍຢູ່ບໍ່? ບໍ່ຫຼາຍ. ຢູ່ກັນຈັກຄົນລູກ? ປະມານຫົກຄົນ ເຈັດຄົນນີ້ແຫຼະ. ຫົກເຈັດຄົນ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເປີດຄລິບທັກທາຍສະບາຍດີ FC ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານນີ້ແຫຼະ ຫັ້ນ ລືມຊື່ບ້ານນ້ອງເບິດແຫຼະ ເຮືອນຊານບ້ານຊ່ອງອີ່ຫຼ້າໃບເຕີຍເນາະ ພີ່ນ້ອງເນາະ. ມາຊ່ວງສວຍໆແດ່ມື້ນີ້ກໍໄດ້ ພີ່ນ້ອງເອີຍ ເປັນເວລາປະມານ 10 ໂມງເຊົ້າແລ້ວລະ ເພາະວ່າມັນ ລຸງອອກມາແຕ່ບ້ານກໍ 9 ໂມງກວ່າແລ້ວເນາະ ພີ່ນ້ອງເນາະ. ພໍດີວ່າອອກມາຖ້າເບົາລີ ວ່າຊິພາກັນຂຶ້ນໄປທາງພຸ້ນແຫຼະ ເມືອງພະລານໄຊ ໄປຫາທາງອີ່ຫຼ້າພອນກ່ອນເນາະ ພີ່ນ້ອງເນາະ. ໄມ້ຕອກຂອກຕາເພິ່ນໄປຮອດຂັ້ນຕອນໃດແລ້ວ ພີ່ນ້ອງ ເພາະວ່າທາງລຸງເຮີມກໍບໍ່ໄດ້ຂຶ້ນໄປຢ້ຽມໄປຢາມທາງອີ່ຫຼ້າເພິ່ນ ໂອ້ ພີ່ນ້ອງເອີຍເນາະ ຫຼາຍມື້ເຕີບແລ້ວເດ້ ພີ່ນ້ອງເນາະ. ຕັ້ງແຕ່ຂຶ້ນໄປມອບໄມ້ມອບຕອກໃຫ້ນ້ອງເພິ່ນ ແລ້ວກໍກັບລົງມາຢູ່ອັນວ່າພະລານມື້ນັ້ນ ເຂົ້າໄປຖ່າຍນ້ອງເພິ່ນຢູ່ ມື້ທີ່ວ່າເຮົາໄປແຈ້ງເງິນທີ່ເຫຼືອເພີ່ມເຕີມ ຍັງເຫຼືອ 1,450,000 ກີບ ເງິນທາງອ້າຍໃຫຍ່ໃຈດີເຮົາຢູ່ທາງຕ່າງປະເທດ ທີ່ເພິ່ນໄດ້ຊົດໄດ້ຊ່ອຍໃຫ້ລຸງເປັນສະພານບຸນມາໂດຍດີເນາະ ພີ່ນ້ອງເນາະ. ອ້າຍເພິ່ນກະຢາກຊົດຢາກຊ່ອຍທາງອີ່ຫຼ້າພອນ ອ້າຍເພິ່ນກະຢາກໃຫ້ລຸງຊື້ເຂົ້າຈີ່ປາເຕ້ໄປໃຫ້ນ້ອງກິນແດ່ວ່າຊັ້ນວ່າ. ອ້າວ ພີ່ນ້ອງເອີຍ ດຽວລຸງຊິແລ່ນເຂົ້າໄປຊື້ໃນຕະຫຼາດໃຫຍ່ເນາະ ພີ່ນ້ອງເນາະ ເພື່ອວ່າໄປຕ້ອນອີ່ຫຼ້າເພິ່ນ. ດົນໄດ້ແລ້ວ ພີ່ນ້ອງເອີຍ ລຸງບໍ່ໄດ້ເຂົ້າໄປກໍໄດ້ເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກໍຕາມແຕ່ເດີ ຈັ່ງໃດກໍຝາກພີ່ຝາກນ້ອງແດ່ ພີ່ນ້ອງເອີຍ. ໂທລະສັບກໍ ໂອ້ຍ ບໍ່ຄ່ອຍແຈ້ງປານໃດເນາະ ພີ່ນ້ອງເນາະ. ໂທລະສັບມັນໃຊ້ລຸ້ນເກົ່າແຫຼະ ມັນກໍບໍ່ຄ່ອຍຊັດຄ່ອຍໃສປານໃດ ຕາມການເວລາໃຊ້ງານມັນຫັ້ນແຫຼະເນາະ ພີ່ນ້ອງເນາະ. ມັນຜຸມັນພັງແຫຼະ ກ້ອງມັນກໍບໍ່ງາມ ມັນກໍມືດໆມົວໆແດ່ ຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ ພີ່ນ້ອງເນາະ. ຈັ່ງໃດກະເປັນກຳລັງແຮງໃຈໃຫ້ລຸງເຮີມແດ່ ພີ່ນ້ອງເອີຍ. ໂດຍ ໄປ ພີ່ນ້ອງເນາະ ມາມື້ກີ້ນີ້ ໂອ້ ເຫັນອີ່ຫຼ້ານ້ອຍເພິ່ນ ນ້ອງໃບເຕີຍ ຄຸຍກັບໄອ້ນິວ ຍິ້ມເປີຍໆຢູ່. ເອົ້າ ເຫັນນ້ອງຍິ້ມໄດ້ກໍດີໃຈແຫຼະເນາະ ພີ່ນ້ອງເນາະ. ຢູ່ຜູ້ດຽວ ການເປັນຢູ່ກະຄືພີ່ນ້ອງເຫັນຫັ້ນແຫຼະ. ເຮົາກໍໄດ້ຮູ້ຈະແຈ້ງແລ້ວລະວ່ານ້ອງເພິ່ນເປັນມາແນວໃດເນາະ. ນາຍບ້ານເພິ່ນກໍມາຢືນຢັນດ້ວຍຕົວເອງ ມາຝາກມາຝັງໃຫ້ທີມງານ ໃຫ້ຊ່ອຍແດ່ວ່າຊັ້ນວ່າເນາະ ຊ່ອຍດູແລ ຫຼືວ່າຊ່ອຍອັນວ່າໃຫ້ນ້ອງມີຢູ່ມີກິນ ມີເຮືອນມີຊານຢູ່ຫັ້ນແຫຼະເນາະ ພີ່ນ້ອງເນາະ. ເອົ້າ ມີແຕ່ວ່າທັງນີ້ທັງນັ້ນເຮົາກໍຖ້າຕິດຕາມເບິ່ງໄປເລື້ອຍໆເນາະ ພີ່ນ້ອງເນາະ. ຖ້າຜູ້ໃຫຍ່ໃຈດີຢາກຊົດຢາກຊ່ອຍນ້ອງກໍຍິນດີ ພີ່ນ້ອງເອີຍ ທີ່ເປັນສະພານບຸນໃຫ້ລຸງກໍໄດ້ເນາະ. ໄປໆ ພີ່ນ້ອງເອີຍ ຮ້ອນແດດເດ້ນີ້ ຜູ້ເນາະ ພີ່ນ້ອງເອີຍ. ປະຕູໜ້າຕ່າງກະເອົາຜ້າແພກັ້ນໄວ້ເນາະ ພີ່ນ້ອງເນາະ. ອັນນີ້ນີ້ຄືກັນອັນແດດສ່ອງຊື່ໆເດ້ ພີ່ນ້ອງເອີຍ. ຄັນກັນຄູ່ກັນຄົນກັນໂຈນກັນຂະໂມຍນີ້ຄືຊິບໍ່ໄດ້ດອກ ພີ່ນ້ອງເນາະ. ລຸງນີ້ກໍບໍ່ໄດ້ຢ້ານຫຍັງດອກພີ່ນ້ອງເອີຍ ນ້ອງຢູ່ຜູ້ດຽວ ຢ້ານແຕ່ຄົນມັນຄິດບໍ່ດີກັບນ້ອງຫັ້ນແຫຼະເນາະ. ມາຍົກບັນໄດນ້ອຍນີ້ໄປກາດຂຶ້ນຫັ້ນ ປີນຂຶ້ນໄປຫານ້ອງ ມັນຊິບໍ່ບັນໄລພຸ້ນບໍ່ພີ່ນ້ອງເອີຍເນາະ. ເອົ້າ ກໍບໍ່ຢາກຄິດ ບໍ່ຢາກໃຫ້ມັນເກີດດອກພີ່ນ້ອງເນາະ ແຕ່ວ່າເຮົາກໍມອງບໍ່ເຫັນເລື່ອງອະນາຄົດ ຄົນຊຸມື້ນີ້ເນາະ ຈິດໃຈຄົນມັນບໍ່ຄືກັນນະພີ່ນ້ອງເອີຍ. ຄວາມຢາກບຽດຢາກບຽນກັນນີ້ກໍໄດ້ເນາະ ມັນມີຫຼາຍຢ່າງຫຼາຍແນວ. ປາໂທ້ ພີ່ນ້ອງເອີຍ ຫຼອດໄຟນີ້ກໍບໍ່ຮູ້ວ່າໃຊ້ໄດ້ບໍ່ບຸນີ້ພີ່ນ້ອງເອີຍ. ຄືນນີ້ໃຫ້ຄົນໃກ້ບ້ານນີ້ມາແປງ ໄດ້ບໍ່ລູກ? ສາຍມັນຫຼຸດ. ສາຍຕົວໃດຫຼຸດ? ສາຍທາງໃນ. ສາຍທີ່ລຸງເວົ້າອັນວ່າທີ່ຕໍ່ຫຼາຍໆນະບໍ່? ເອີ ມື້ຄືນນີ້ມັນຫຼຸດ ແລະ ສຽບຕິດຢູ່ບໍ່ລູກຫຼ້າ? ຕິດຢູ່ເນາະ. ໂອ້ ຕິດຢູ່. ເອົ້າ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ສະບາຍດີ. ພີ່ນ້ອງເອີຍ ມືດໆມົວໆແດ່ ອັນໂທລະສັບນີ້ກໍໄດ້ ມັນຄືເປັນຈັ່ງໃດບຸນີ້ ມັນເປັນບໍ່ແຈ້ງໆຈັ່ງໃດບຸ. ມັນເປັນນຳໂທລະສັບລຸງນີ້ແຫຼະພີ່ນ້ອງເອີຍ. ຢ້ານບໍ່ເຮີ້ຍ ນອນຍາມມື້ຄືນ? ຢ້ານຢູ່. ມາມື້ນີ້ເຫັນລອຍຍິ້ມເດີພີ່ນ້ອງ ຍິ້ມເປີຍໆຢູ່ກັບໄອ້ນິວ. ຂໍອະນຸຍາດມານັ່ງຂ້າງໆພີ່ດອກ. ຕົກລົງນີ້ກໍພໍແຮງເລີຍເນາະ ໃບເຕີຍເນາະ. ແຮງຕຸ້ຍຢູ່ເຮົາເນາະ ມານັ່ງຝັ່ງດຽວກັນຊ້ຳ ມັນຊິບໍ່ເດີງບໍ່ລະເຮີ້ຍ. ພີ່ນ້ອງເອີຍ ມັນເປັນແນວໃດກໍມື້ຄືນກໍເວົ້ານະ ບໍ່ນາງ? ມັນໄດ້ແລ້ວ ໄດ້ແລ້ວ ແລ້ວມັນແບບມັນ ມັນບໍ່ຄົງທີ່ ມັນບໍ່ ເອົາງ່າຍຄືມັນບໍ່ແໜ້ນເນາະ ມັນບໍ່ແໜ້ນແຫຼະ. ເອີ້ນເພິ່ນມາອັນ ແປງໃຫ້. ໂດຍ ໂດຍ. ເອົາ ຫຍິບໄມ້ພໍ່ລຸງແດ່ ເບິ່ງຄືປຸຍລຸຍຢູ່ມື້ນີ້ ຄືຜູ້ງາມແທ້ເຮີ້ຍມື້ນີ້. ອາບນ້ຳແລ້ວບໍ່? ອາບແລ້ວ. ອາບແລ້ວ. ອາບແຕ່ 4 ໂມງພຸ້ນ. ຕື່ນມາເຮັດຫຍັງແຕ່ 4 ໂມງ? ນອນບໍ່ຫຼັບ. ນອນບໍ່ຫຼັບ. ເປັນຈັ່ງໃດ ກັງວົນໃຈບໍ່? ແບບຄືຄົນມາກວນນີ້. ເຂົາເຈົ້າມາກວນ? ເຂົາເຈົ້າມາກວນມື້ຄືນນີ້ບໍ່? ເຂົາເຈົ້າຂຶ້ນມາເທິງບໍ່ ຫຼືວ່າບໍ່ໄດ້ມາ? ບໍ່ໄດ້ຂຶ້ນ ເຂົາເລາະໃນຕາລາງ ບັດເຮົາລົງມາພັດບໍ່ເຫັນ. ເຂົາເລາະຢູ່ໃນຕາລາງ? ລົງມາແລ້ວບໍ່ເຫັນ. ເວົ້າເປັນຕາຢ້ານແທ້. ຈັກໂມງຫັ້ນນະ ຄິດວ່າຈັກໂມງລະ? ໂມງ ບໍ່ຮູ້ຄືກັນ. 1 ໂມງ. 1 ໂມງກາງຄືນນະ? ປາດໂທ້. ອອກມາກາງຄືນ ເຮົາກໍຖືອາວຸດອອກມາ ແລ້ວມັນບໍ່ເຫັນ ຈະໄປໃສ? ຖືຫຍັງມານະ? ມີດ. ຖືມີດ. ໂອ້ ເວົ້າງ່າຍໆກໍຄືເຂົາເຈົ້າມາອັນວ່າເລາະແລ້ວເຮົາໄດ້ຍິນສຽງ. ເອີ ແລ້ວຢູ່ຜູ້ດຽວບໍ່ໄດ້ຢ້ານເຂົາເຈົ້າຂຶ້ນມາບໍ່ລະ? ຢ້ານຢູ່. ຢ້ານຢູ່. ອັນເຮັດຈັ່ງໃດເນາະ ມັນບໍ່ມີໝູ່ຢູ່ນຳນີ້ແຫຼະເນາະ. ເອີ ແລ້ວໃຫ້ໃຜມາແປງໄຟໃຫ້ຊະມື້ຄືນນະ? ພໍ່ຄົງ. ຮະ? ພໍ່ຄົງ. ຄົນໃນບ້ານນີ້ບໍ? ອາບນ້ຳແຕ່ເຊົ້ານອນບໍ່ຫຼັບເລີຍ ເພິ່ນວ່າ. ໂອ້ຍ ດອກໄຟຂ້າງໃນກໍບໍ່ໄດ້ມີເດ້ພີ່ນ້ອງເອີຍ ມັນບໍ່ມີໝ່ອງຕໍ່. ແຕ່ມັນຮຸ່ງຄືນນີ້ ທາງໃນກໍຮຸ່ງ ທາງນອກກໍຮຸ່ງ. ທາງໃນກໍຮຸ່ງ ທາງນອກກໍຮຸ່ງຢູ່. ຄັນມີອີກຈັກດອກໜຶ່ງ ເຮົາຕໍ່ລົງໄປໃຕ້ຢູ່ຂ້າງລ່າງອີກ ກໍຍັງຊິໄຄພີ່ນ້ອງເນາະ ແບບວ່າເຮົາ ມັນຈັ່ງສະຫວ່າງຫັ້ນແຫຼະ ເວົ້າງ່າຍ. ຍາມມື້ຄືນນີ້ມືດເດ້ນີ້ເນາະຫຼະເນາະ. ຄືນນີ້ບໍ່ໄດ້ມືດ. ບໍ່ ແຕ່ເກົ່າຫັ້ນນະ ແບບວ່າອັນນີ້ນະ. ແຕ່ເກົ່າມືດ. ແຕ່ເຮົາໄຕ້ຊ່ຳນີ້ນີ້ບໍ່ໄດ້ມືດບໍ? ໄດ້ຢູ່ເນາະ. ເອີ ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳບໍ? ບໍ່ຢາກ. ບໍ່ຢາກ. ເອົາ ເຈົ້າກິນຫຍັງຊະແຕ່ລະມື້? ບໍ່ໄດ້ກິນ. ຮະ? ບໍ່ໄດ້ກິນ. ເອົ້າ ບໍ່ໄດ້ກິນ. ມັນບໍ່ຄິດຢາກກິນນະ ກິນເຂົ້າ ມັນຄິດຢາກແຕ່ກິນແຕ່ນ້ຳເປັບຊີໃນແຕ່ລະມື້. ມັນບໍ່ຄ່ອຍຢາກກິນເຂົ້າປານໃດ. ບໍ່ຢາກເຈັບທ້ອງເຈັບໄສ້ບໍ? ເປັນຫັ້ນເປັນນີ້ມາຢູ່ຜູ້ດຽວມັນແຮ່ງລຳບາກແລ້ວ. ເບົາລີຊື້ເຕົາຖ່ານມາ ອັນນີ້ນະ ບໍ່ໄດ້ອັນວ່າຈຸບໍ? ຫຶ? ບໍ່ໄດ້ໃຊ້. ເປັນຫຍັງຄືບໍ່ໄດ້ໃຊ້ລູກ? ເຮັດບໍ່ເປັນບໍ ຫຼືວ່າແນວໃດ? ຮະ? ເອົາ ທີ່ວ່າອັນວ່າ ທາງບ່າວຍາວ ທາງອັນວ່າເຂົາ ອັນນີ້ເພິ່ນຊື້ໄຂ່ຊື້ມາມ່າໄວ້ໃຫ້ອີ່ຫຼ້າໄວ້ໃສຊະ? ຢູ່ໃນ ໃນເຮືອນນີ້ບໍ່? ບໍ່ໄດ້ຄ່ອຍກິນບໍ່ຊະ ມາມ່າ ພວກໄຂ່ພວກຫຍັງກໍໄດ້ ບໍ່ລະ? ມັນບໍ່ຄ່ອຍຢາກປານໃດ. ຢູ່ຜູ້ດຽວຊິກໍເຫງົາບໍ່ລະ? ຮະ? ເຫງົາບໍ່? ຢາກໃຫ້ແມ່ມາຢູ່ນຳເນາະ. ເອົ້າ ເປັນຫຍັງຄືໄອ ໂອ້ໂຫ ບໍ່ສະບາຍບໍ່? ກິນນ້ຳເປັບຊີຫຼາຍໂພດ. ກິນນ້ຳເປັບຊີຫຼາຍໂພດ. ກໍລົດລົງຕິ ຊິໄປຍາກຫຍັງ ມັນບໍ່ໄດ້ດີຕໍ່ສຸຂະພາບເລີຍ. ແຕ່ວ່າລຸງຢາກຖາມເລື່ອງສ່ວນໂຕ ແບບວ່າຄືໃບເຕີຍນີ້ ອາລົມເປັນປະມານໃດລູກລະ? ອາລົມເຈົ້າຫັ້ນນະ ແບບວ່າຄັນບໍ່ມີຄົນຫຼາຍແລ້ວເຮົາແບບຢູ່ໄດ້ ແບບມັນບໍ່ຄ່ອຍມີທະເລາະກັນຫຼາຍ ແລະອາລົມເຮົາກໍບໍ່ຄ່ອຍມາ. ຄືຄັນສົມມຸດວ່າບໍ່ຄ່ອຍມີຄົນຢູ່ນຳກັນຫຼາຍ ແບບວ່າຄົນບໍ່ມາກວນ ເຮົາບໍ່ຄ່ອຍຮ້າຍ. ຄັນວ່າຢູ່ຜູ້ດຽວຊີ້ເນາະ ຢູ່ໄດ້ເນາະ. ສອງຄົນເຮົາພໍຢູ່ໄດ້ ສາມຄົນ ສີ່ຄົນ. ຄັນຢູ່ຫຼາຍແລ້ວມັນ ໝຸດໝັດ ມັນອຶດອັດ ມັນກຸ້ມໃຈ. ມັນຢາກຮ້າຍຊີ້ບໍ? ເອົາ ແຕ່ທີ່ໂຕນໂຕຢູ່ກັບພໍ່ລ້ຽງກັບແມ່ລ້ຽງໂຕຕະກີ້ກະຄົນຫຼາຍຢູ່ບໍ່? ບໍ່ຫຼາຍ. ຢູ່ກັນຈັກຄົນລູກ? ປະມານຫົກຄົນ ເຈັດຄົນນີ້ແຫຼະ. ຫົກເຈັດຄົນ. ແຕ່ຄືແມ່ ໂຕແມ່ບັງເກີດເກ້າໂຕແທ້ໆນະ ເພິ່ນບໍ່ໄດ້ຕິດຕໍ່ມາບໍ່? ບໍ່ໄດ້ຕິດຕໍ່ມາເລີຍ. ທາງໃດກໍຄືກັນໄດ້ບໍ່ລະ? ແບບວ່າທາງໃນບ້ານນີ້ເພິ່ນບໍ່ໄດ້ມີໃຜມີເບີເພິ່ນບໍ່ຊະ? ໃນບ້ານບໍ່ໄດ້ມີ. ໃນເຟສ ມີເຟສມີຫຍັງເພິ່ນຫັ້ນນະ? ອັນເຟສນະມີຢູ່ ແຕ່ອັນນັ້ນ ແຕ່ເບີໂທນີ້ບໍ່ມີ. ໃນເຟສນີ້ຕິດຕໍ່ເພິ່ນໄດ້ບໍ່? ເຮົາອັນວ່າ ຜູ້ລຸງອັນຖາມທາງແມ່ປ້າອັນຂ້າງໆເຮືອນມື້ວານນີ້ນະວ່າ ແມ່ໂຕນັ້ນໄປຢູ່ໄທແມ່ນບໍ່? ໄດ້ໄປແລ້ວໄປພໍ້ຄົນຕ່າງຊາດບໍ່? ໄປພໍ້ຝຣັ່ງຫຍັງຊີ້ບໍ່ລູກ? ແລ້ວເພິ່ນຄືຮູ້ຊະ ໃບເຕີຍ ແບບວ່າເພິ່ນຄືຮູ້ວ່າແມ່ເຈົ້າແບບນີ້ຊີ້ນະ? ລາວ ຫື? ລາວເຫັນໃນເຟສ. ເອົາ ເພິ່ນເຫັນໃນເຟສ ເວົ້າງ່າຍວ່າເພິ່ນເປັນໝູ່ກັນອີ່ຫຍັງຊີ້ເນາະ ໝູ່ໃນເຟສເນາະ ແລ້ວເພິ່ນເຫັນ. ແລ້ວຄືທາງອັນວ່າແມ່ປ້າເພິ່ນກໍບໍ່ໄດ້ໂທບອກວ່າຊະ ວ່າໃບເຕີຍມາຢູ່ຜູ້ດຽວແບບນີ້ນະ? ເຈົ້າບໍ່ໄດ້ຖາມເພິ່ນບໍ່ວ່າຄືບໍ່ໄດ້ບອກໃຫ້ເພິ່ນໂທຫາລາວບໍ່? ບໍ່ ຮະ? ບໍ່ໄດ້ໂທ. ຄັນວ່າເຮົາບໍ່ໂທເດ້ ເຮົາຊິຮູ້ໄດ້ຈັ່ງໃດຊະວ່າເພິ່ນຮູ້ວ່າເຮົາມາຢູ່ຊີ້ຊະ? ບໍ່ກ້າໂທໄປຫາເພິ່ນບໍ່ ຫຼືວ່າແນວໃດ? ກໍແຕ່ຮັກ ບໍ່ໄດ້ໄປ. ຄືນ້ອງໃບເຕີຍ ພີ່ນ້ອງເອີຍ ຄືນ້ອງກະໄປຢູ່ສູນມາ. ອີ່ຫຼ້າໄປຢູ່ສູນນີ້ ສາເຫດເປັນຫຍັງລູກ ຈັ່ງໄດ້ໄປຢູ່ສູນ ຕອນກ່ອນຊິໄປຢູ່ສູນນະລູກລະ? ເພິ່ນມາເອົາ. ຮະ? ເພິ່ນມາຖາມວ່າຊິໄປຢູ່ບໍ່ກັບລັດສະໝີ. ອໍ ເວົ້າງ່າຍວ່າເພິ່ນ ຄົນໃນສູນເນາະ ແສງສະຫວ່າງເນາະ ຂໍອະນຸຍາດເອີ່ຍຊື່ສູນເນາະ ເພິ່ນກະອຸປະຖຳເດັກດ້ອຍໂອກາດ ຫຼືວ່າເດັກທີ່ບໍ່ມີພໍ່ແມ່ ບໍ່ມີຜູ້ປົກຄອງ ເພິ່ນກໍເອົາໄປດູແລ ສົ່ງໃຫ້ຮຽນ ໃຫ້ຮ່ຳໃຫ້ຮຽນ ແລ້ວແຕ່ເຮົາຊິຮຽນ ເວົ້າງ່າຍໆຊະ ແມ່ນບໍ່ລະ? ຄືຈົບປະລິນຍານີ້ກໍມີບໍ່ ລຸ້ນເອື້ອຍເຈົ້າ? ປະລິນຍາໂທມີ. ເຂົາໃຫ້ຈົບປະລິນຍາໂທ ເຂົາຈຶ່ງໃຫ້ຕໍ່ເສີມສວຍ. ໂດຍ ແຕ່ຄືເຈົ້ານີ້ ໄປຢູ່ແລ້ວມັນຢູ່ໄດ້ປີໜຶ່ງເນາະ ຢູ່ໄດ້ປີໜຶ່ງແລ້ວມັນຢູ່ບໍ່ໄດ້ ມັນຄົນຫຼາຍ. ຄົນຫຼາຍແລ້ວນ້ອງອອກມາ ພີ່ນ້ອງເອີຍ. ນ້ອງລັດສະໝີກະ ນ້ອງໄປໄທ ເວົ້າງ່າຍໆຊະ ນ້ອງກໍພໍໄດ້ອ່ານໄດ້ຂຽນອອກ ແລ້ວກໍເລີຍຢາກໄປທຳການທຳງານ ຫາວຽກຫາເງິນຢູ່ພຸ້ນ ພີ່ນ້ອງເນາະ. ເວົ້າງ່າຍກໍຄືຢາກໃຫ້ມີຢູ່ມີກິນນຳເຂົາຫັ້ນແຫຼະ ເວົ້າງ່າຍຊະ ນ້ອງກໍເລີຍອອກຈາກສູນນະ ໄປທຳງານຢູ່ໄທ. ແຕ່ວ່ານ້ອງໃບເຕີຍວ່າບໍ່ໄດ້ໄປ ສາເຫດນີ້ບໍ່ໄດ້ໄປເພາະຫຍັງລູກຫຼານ? ເຈົ້າບໍ່ຢາກໄປ ຫຼືວ່າເຮົາບໍ່ມີເງິນອີ່ຫຍັງຊີ້ບໍ່ ຫຼືວ່າແນວໃດ? ບໍ່ມີສຳມະໂນຄົວ. ອໍ ຄືອີ່ຫຼ້າບໍ່ມີສຳມະໂນຄົວ. ເອົ້າ ສຳມະໂນຄົວທີ່ວ່າພໍ່ລ້ຽງແມ່ລ້ຽງເຈົ້າເອົາໄປຢູ່ນຳນະ ເພິ່ນບໍ່ໄດ້ເອົາເຈົ້າເຂົ້າບໍ່ຊະລູກ? ເອົາເຂົ້າ ແຕ່ເພິ່ນບໍ່ຮັບ ເພິ່ນບໍ່ໃຫ້ໄປ. ເວົ້າງ່າຍເພິ່ນວ່າ ບໍ່ໃຫ້ໄປນຳເອື້ອຍຫຼ້າ ຢ້ານເຂົາອັນນັ້ນ. ອໍ ໂດຍ ໂດຍ. ເອົ້າ ຄັນວ່າຈັ່ງຊັ້ນ ຄືເພິ່ນຍັງເປັນຫ່ວງເປັນໃຍເຮົາຢູ່ ໝາຍຄວາມເພິ່ນກໍຍັງຮັກຍັງແພງເຮົາຢູ່ຕົວະຊັ້ນລູກ ພໍ່ຮັກ ແຕ່ດຽວນີ້ເຂົາບໍ່ຄ່ອຍສົນໃຈແລ້ວ. ຖ້າສົມມຸດວ່າພໍ່ກັບແມ່ຮັກເຈົ້າມາຕາມໃຫ້ລູກມາຢູ່ນຳເພິ່ນ ເມືອບໍ່? ບາງເທື່ອກໍເມືອ. ບາງເທື່ອກໍເມືອ. ເວົ້າງ່າຍວ່າຈຸດປະສົງກະ ເຮົາກໍບໍ່ໄດ້ຄຽດໄດ້ຊັງເພິ່ນນັ້ນລະເນາະ ກໍຄືນ້ອງກະເປັນເດັກນ້ອຍຜູ້ໜຶ່ງຫັ້ນແຫຼະ ພີ່ນ້ອງເອີຍ. ລຸງກໍວ່າອາດຈະແບບວ່າມັນມີຄວາມກົດດັນຫຼາຍຢ່າງ ມັນເຈີອີ່ຫຍັງມາຫຼາຍຢ່າງຊີ້ນະ ພີ່ນ້ອງ. ເຮົາກໍບໍ່ຮູ້ວ່າມັນ ແຕ່ລະຄົນມັນພົບພໍ້ອີ່ຫຍັງມາເນາະ ພີ່ນ້ອງເນາະ. ເຮົາກໍບໍ່ຢາກຄິດສະພາບ ຫຼືວ່າຄິດເລື່ອງທີ່ມັນແບບວ່າພົບເຈີມາແຫຼະເນາະຫຼ້າເນາະ. ມັນພໍ້ອີ່ຫຍັງມາຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ. ໄປຢູ່ສູນກະມັນຮ້ອຍພໍ່ພັນແມ່ມາຢູ່ນຳກັນ ມັນກໍຕ້ອງມີເວົ້າຂວັນກັນ ບູລີກັນ ມີເວົ້າໃສ່ກັນເນາະຫຼ້າເນາະ. ຕົບຕີກັນກໍມີບໍ່? ມີ. ມັນມີຫຼາຍຢ່າງຫຼາຍແນວນະ ພີ່ນ້ອງ. ແຕ່ລະຄົນມັນຢູ່ໃນຫັ້ນນະ ມັນເດັກນ້ອຍມີຈັກຮ້ອຍ ອັນໃບເຕີຍຢູ່ໃນສູນ? ບໍ່ຮອດ 100 ໄດ້ແຕ່ 35 ຄົນ. ບໍ່ຮອດ 100 ຄົນ ມີແຕ່ 35 ເພາະວ່າຮອດ 100 ເພິ່ນຮັບບໍ່ໄຫວ. ເອົາ ວ່າງ່າຍວ່າສູນມັນບໍ່ພຽງພໍແນວຢູ່ແນວກິນເນາະ. ຄືລຸງຢາກຖາມເຈົ້າແບບວ່າ ຄືຊຸມລຸງເຂົ້າມາຊີ້ນີ້ ສິ່ງແລກທີ່ໃບເຕີຍຢາກໃຫ້ຊຸມລຸງເຮັດໃຫ້ຄືຫຍັງ? ຍັງບໍ່ຮູ້. ຫື? ຍັງເລືອກບໍ່ໄດ້. ຍັງເລືອກບໍ່ໄດ້. ເວົ້າງ່າຍໆ ກໍເຮົາຍັງບໍ່ຮູ້ຈັກວ່າຊິໃຫ້ເຮັດຫຍັງ. ຄືແບບວ່າເປັນເຮືອນໃໝ່ ຫຼືວ່າເປັນອີ່ຫຍັງໃໝ່ຊີ້ ຢາກໄດ້ຢູ່ບໍ່ລູກ? ຢາກໄດ້ຢູ່. ຮະ? ຢາກໄດ້ຢູ່. ຢາກໄດ້ເນາະ. ຈັກຊິວ່າແນວໃດເນາະ ພີ່ນ້ອງ. ນ້ອງກະເປັນຄົນທີ່ແບບວ່າຍັງເປັນເດັກນ້ອຍຫັ້ນແຫຼະ ເວົ້າງ່າຍໆຊະ ຍັງຢາກຫຼິ້ນຢູ່ ຍັງນິໄສແບບຍັງບໍ່ໄດ້ເປັນຜູ້ສາວຊ້ຳ ເວົ້າງ່າຍໆຊະ ຍັງເປັນເດັກນ້ອຍ. 14 ປີເຕັມບໍ່ ຫຼືວ່າ 13 ປີກວ່າເຈົ້ານີ້? 13 ປີເຕັມ 14 ປີເຕັມລະ. 14 ປີເຕັມ. ອີ່ຫຼ້າເກີດວັນທີເທົ່າໃດຊະ? ວັນເກີດເຈົ້າ? ວັນທີ 2 ເດືອນ 12. ວັນທີ 2 ເດືອນ 12 ກັບພຸ້ນແຫຼະ. ຄັນວ່ານັ້ນກະມັນຊິເຂົ້າ 15 ບໍ່ ຫຼືວ່າແນວໃດ? ເຈົ້າກຳລັງຊິເຂົ້າ ເດືອນ 12 ນີ້ 15 ປີບໍ່? 14 ປີນ້ອຍໆ ພີ່ນ້ອງເອີຍເນາະ. ຄືແບບວ່າ ຄືຊຸມລຸງມາແບບນີ້ແຫຼະ ຊຸມລຸງເອົາເງິນໃຫ້ເທື່ອລະ 40-50 ຫຼານເຮັດຫຍັງ? ໄປເຮັດຫຍັງ? ໂຮມໄວ້. ໂຮມໄວ້. ເອົາໂຮມໄວ້ຊື້ຫຍັງລູກ? ບໍ່ໄດ້ຊື້ຫຍັງ ໂຮມໄວ້ຊື່ໆ. ບໍ່ ສົມມຸດມັນພໍສິ່ງຂອງທີ່ໂຕຢາກໄດ້ແລ້ວ ໂຕຢາກໄດ້ຫຍັງຫັ້ນນະ ທີ່ມັນຊື້ໄດ້ຫັ້ນນະ? ບໍ່ໄດ້ຊື້ຫຍັງ. ບໍ່ໄດ້ຊື້ຫຍັງ. ເອົາໂທລະສັບຊິເດສະ ສົມມຸດມັນພໍໂທລະສັບ ອີ່ຫຼ້າບໍ່ຊື້ບໍ່ສະໂທລະສັບ? ມັນບໍ່ຈຳເປັນບໍ່ໂທລະສັບ? ຈຳເປັນ. ຈຳເປັນ. ມັນຈຳເປັນແບບໃດ? ແບບວ່າຄືເຮົາເອົາມາໄວ້ແຫຼະ ເພື່ອວ່າໄປເກີດຫັ້ນເກີດນີ້ ດຽວຊິໂທຫາຄົນອື່ນ ຊິບໍ່? ຄືໃບເຕີຍແບບວ່າມີເຂົ້າມີນ້ຳ ມີຫວດມີມວຍແຫຼະ ແຕ່ວ່າບາງເທື່ອລຸງມາແຫຼະ ຄືບໍ່ເຫັນຫຼານແບບມາເຂົ້າມານ້ຳ ແບບວ່າຄືວ່າບໍ່ໄດ້ຄິດຢາກໜຶ້ງກິນເອງບໍ່ລູກຫຼານ ຫຼືວ່າແນວໃດ? ໜຶ້ງກໍມັນບໍ່ໄດ້ກິນ. ໜຶ້ງກໍບໍ່ໄດ້ກິນ ບໍ່ໄດ້ກິນເລີຍແມ່ນບໍ່? ແຕ່ລະມື້ເຈົ້າກິນຫຍັງຊະ? ບາງເທື່ອກໍກິນຂະໜົມ. ກິນຂະໜົມແລ້ວກໍແລ້ວເຫລອ? ຈັກຊິວ່າແນວໃດເນາະ ຄົນເຮົາມັນກໍຕ້ອງກິນເຂົ້າ. ເວົ້າງ່າຍໆກໍຄືລຸງນີ້ ພີ່ນ້ອງເອີຍ ເປັນຄົນໜຶ່ງທີ່ແບບວ່າເຮົາກໍລຳບາກຫັ້ນແຫຼະ ແຕ່ວ່າຄືລຸງນີ້ບັດ ເຮົາຕ້ອງ ສິ່ງສຳຄັນກໍຕ້ອງຕຽມແນວຢູ່ແນວກິນໄວ້ຫັ້ນນະ ພີ່ນ້ອງ ແຕ່ລະມື້ຫັ້ນນະ ເພາະວ່າມັນເພື່ອຄວາມຢູ່ລອດຂອງເຮົາຫັ້ນແຫຼະ ແນວໃດມັນປະຢັດໄດ້ ເຮົາກໍປະຢັດເນາະ ພີ່ນ້ອງ ຕອນທີ່ຍັງນ້ອຍນະ ແບບວ່າສິ່ງໃດທີ່ມັນຈຳເປັນ ເຮົາກໍຕ້ອງເຮັດໄວ້. ຍົກຕົວຢ່າງ ລຸງໄປຢູ່ປະເທດໄທ ໄຂ່ພະໂລ້ແຕ່ກີ້ເນາະ ພີ່ນ້ອງ ຂໍໂທດນຳ 10 ບາດນີ້ໄດ້ໄຂ່ພະໂລ້ສີ່ໜ່ວຍ ເຕົ້າຫູ້ອີກກ້ອນໜຶ່ງ ໝູອີກ ໂອ້ຍເນາະ ສອງຕອນສາມຕອນເນາະ ແຕ່ກີ້ມັນກະຄ່ອນຂ້າງຊິເປັນລາຄາເງິນຫັ້ນນະ ພີ່ນ້ອງເນາະ. ຊື້ຂອງກະ 10 ບາດ ກະໄປຊື້ໄຂ່ພະໂລ້ກະໄດ້ສີ່ຫ້າໜ່ວຍ ກິນຄາບທ່ຽງຄາບແລງ ກິນໄຂ່ພະໂລ້ເທື່ອລະສອງໜ່ວຍເນາະ ພີ່ນ້ອງເນາະ. ເຮົາກໍປະຢັດເພື່ອວ່າເຮົາຢາກໃຫ້ຊີວິດເຮົາດີຂຶ້ນຫັ້ນແຫຼະ. ເພາະວ່າແນວໃດມັນບໍ່ຟຸມເຟືອຍ ເຮົາກໍຕ້ອງເຮັດນະ ພີ່ນ້ອງເນາະ. ຄືອີ່ຫຼ້າໃບເຕີຍນີ້ກະມັນຕ້ອງເຮັດນະ ໃບເຕີຍ ແບບວ່າຄືເຮົາຕ້ອງຝຶກເປັນນິໄສຂອງເຮົາຫັ້ນລະ. ຄັນສົມມຸດວ່າຫຼານເຮັດມື້ນີ້ບໍ່ເປັນ ມື້ໜ້າກໍບໍ່ເປັນອີກ ເພາະວ່າເຈົ້າບໍ່ຫັດຊິເຮັດນະ. ມັນກໍຕ້ອງເຮັດເອົາ. ຊິບອກແນວໃດເນາະ ພີ່ນ້ອງ ເພາະວ່ານ້ອງກໍຄືຊື້ເຕົາຖ່ານມາໃຫ້ ຊື້ຖ່ານມາໃຫ້ຊີ້ນະ ເຮົາກໍຢາກໃຫ້ນ້ອງເພິ່ນມີໄວ້ ເພື່ອວ່າຍາມມື້ຄ່ຳມື້ຄືນມາກໍຄົງເພື່ອຫິວຫັ້ນແຫຼະ ກໍໄດ້ຕົ້ມບັນເທົາຊີວິດໄປ. ແຕ່ພີ່ນ້ອງບາງຄົນວ່າ ນ້ອງນອນຢູ່ນີ້ອີ່ຫຼີບໍ່ ວ່າຊັ້ນວ່າ ແມ່ນບໍ່ ວ່າຊັ້ນວ່າເນາະ. ທາງນາຍບ້ານເພິ່ນກໍມາຢືນຢັນແລ້ວ ພີ່ນ້ອງເອີຍ ອັນທາງສູນເພິ່ນກໍມາມອບໃຫ້ທາງນາຍບ້ານວ່ານ້ອງມາຢູ່ຜູ້ດຽວນະ ເພິ່ນກໍຍິນດີເປັນປາກເປັນສຽງໃຫ້ ວ່າຊັ້ນວ່າ ສົມມຸດວ່າຊິມາຊ່ວຍເຫຼືອນ້ອງກໍໄດ້ເນາະ. ມັນທັງນີ້ທັງນັ້ນກໍມີແຕ່ວ່າຂຶ້ນຢູ່ກັບໂຕນ້ອງເອງ ວ່ານ້ອງຊິເຮັດແບບໃດ. ທາງທີມງານເຮົາກໍພະຍາຍາມເຂົ້າມາຫານ້ອງເລື້ອຍໆຢູ່ ພີ່ນ້ອງເອີຍ ມີແຕ່ວ່າທີ່ເຫຼືອກໍມີແຕ່ຜູ້ໃຫຍ່ໃຈດີເນາະ ພິຈາລະນາເບິ່ງຊ່ອຍນ້ອງວ່າເປັນຕາຊ່ອຍບໍ່ ຫຼືວ່າບໍ່ເປັນຕາຊ່ອຍ. ໂຕນີ້ເຮົາກໍບໍ່ໄດ້ບັງຄັບໃຜເນາະ ພີ່ນ້ອງ ບໍ່ໄດ້ວ່າໃຜ ເພາະວ່າເຈດຕະນາຂອງຄົນເຮົາມັນກໍຢູ່ທີ່ວ່າເບິ່ງແລະເຫັນນ້ອງອາດຊິບໍ່ຄ່ອຍປາກຄ່ອຍເວົ້າ ບໍ່ຄ່ອຍເຮັດຫຍັງຊີ້ນະ ພີ່ນ້ອງ ເພາະວ່າຄືເດັກນ້ອຍຄົນໜຶ່ງນະເນາະ ພີ່ນ້ອງ ກໍບໍ່ຮູ້ວ່າຊິໃຫ້ນ້ອງເຮັດຫຍັງ. ຄັນຖາມວ່າກິນເຂົ້າແລ້ວບໍ່ ວ່າເຂົ້າກໍບໍ່ຄ່ອຍກິນ ມີແຕ່ວ່າອັນນີ້ຊີ້ນະ ພີ່ນ້ອງ ເຮົາກໍຈັກຊິວ່າແນວໃດເນາະ ພີ່ນ້ອງ ບໍ່ກິນກໍດີຄືກັນເດ້ ພີ່ນ້ອງ ມັນຈັ່ງບໍ່ເປືອງ ບໍ່ແມ່ນຫຍັງດອກ ມັນຈັ່ງບໍ່ເສຍຊັບພະຍາກອນຫຼາຍ ດີຄືກັນ ໂຕນີ້ກໍໄດ້. ມື້ໜຶ່ງກິນຂະໜົມລ່ຳ ຫໍ່ມາມ່າລ່ຳ ຖ້ວຍນີ້ກໍແລ້ວ ສະບາຍຢູ່ ໂຕນີ້ກໍ ອ້າຍເນາະ ເອົາໆ. ຄືລັດສະໝີໄປກໍບໍ່ໄດ້ຕິດຕໍ່ມາບໍ່? ເປັນຫຍັງຄືໄດ້ດົມຢາດົມ? ເມື່ອຍບໍ່? ຫາຍໃຈບໍ່ຕິດ. ຫາຍໃຈບໍ່ຕິດ. ເອົາແລ້ວ ຂຶ້ນໄປແລ້ວບັດນີ້ພີ່ນ້ອງເອີຍ. ມີແຕ່ວ່າຊິ ໃສລະ ອັນມັນວ່າອັນນັ້ນນະລູກ ອັນວ່າໝ້ອງໄຟອັນຊັອດເມື່ອຄືນນີ້ນະ. ມັນບໍ່ໄດ້ຊັອດ ແຕ່ມັນຫຼຸດຊື່ໆ. ອັນນີ້ບໍ່ ຢູ່ໝ້ອງນີ້ນະບໍ່? ໄປບາຍມັນຄັກໄດ້ເຮີ້ຍ. ເພິ່ນຕໍ່ມານຸ່ງໆ ພີ່ນ້ອງເອີຍ ໄຟຊັອດມານີ້ກໍ ໂທ້ ພໍແຮງອີກ ນີ້ກໍໄດ້. ນີ້ແຫຼະ ຖ້ວຍບ່ວງຖ້ວຍຊາມກໍຄືວ່າແຫຼະ ນ້ອງບໍ່ໄດ້ກິນເຂົ້າກິນນ້ຳບໍ່ຊັ້ນ ກໍເລີຍບໍ່ໄດ້ເຮັດອີ່ສັງ. ອັນຂອງຢູ່ຝັ່ງນັ້ນກໍ ອັນນີ້ ເອົາພັດລົມໄດ້ເປົ່າຢູ່ບໍ່ຍາມມື້ຄືນ? ມັນຕາຍແລ້ວ. ຕາຍແລ້ວ ຮຽບຮ້ອຍແລ້ວ. ເນາະ ຢູ່ກໍຢູ່ຜູ້ດຽວ. ອັນວ່າ ອັນແມ່ລ້ຽງກັບພໍ່ລ້ຽງເຈົ້າ ອັນລາວມີໄຮ່ມີນາຢູ່ບໍ່? ມີ. ເພິ່ນເຮັດຄືກັນບໍ່? ຕອນນີ້ເພິ່ນກໍດຳໄຮ່ດຳນາຢູ່ເນາະ. ລາວໄປດຳນາຮັບຈ້າງ. ຮະ? ລາວໄປລົກກ້າຮັບຈ້າງ. ອໍ ໄປລົກກ້າຮັບຈ້າງເພິ່ນ. ຊິກິນຫຍັງຊັ້ນມື້ນີ້ນະ? ຫຶ? ກິນຂະໜົມໂຕເບົາ ນິວເອົາມາໃຫ້. ກິນຂະໜົມໄອ້ນິວເອົາມາໃຫ້. ສ່ຳນີ້ກໍອີ່ມແລ້ວບໍ່? ສະບາຍເນາະ ໃບເຕີຍເນາະ ໂຕເນາະ. ພີ່ນ້ອງເອີຍ ມີແຕ່ວ່າທາງອັນ FC ເພິ່ນບອກວ່າ ໂອ້ຍ ລຸງເຮີມເອີຍ ເພິ່ນວ່າ ໃຫ້ມັນແໜ້ນມັນໜາແດ່ ເພິ່ນວ່າ ອັນທາງອັນປະຕູຂອງວຽງ ທາງອີ່ຫຼ້າເພິ່ນ ເຮົາກໍພະຍາຍາມ ຈັກຊິວ່າແນວໃດ ໃຫ້ປິດຢູ່ບໍ່ ໃບເຕີຍ ທາງຜູ້ ໜ້າຕ່າງ? ປິດ. ປິດບໍ່? ມັນຕ້ອງຊື້ສັງກະສີແນ່ນອນນະເນາະ. ເອົາໄມ້ຕີເອົາບໍ່ ຫຼືວ່າແນວໃດໂຕ? ໄມ້ຕີເອົາກໍໄດ້. ໄມ້ແປ້ນເນາະ. ມີແຕ່ວ່າລຸງຊິໄປ ອັນວ່ານີ້ ຄັນວ່າບໍ່ຊັ້ນກໍມີແຕ່ໄປຊື້ສັງກະສີຫັ້ນນະ ມາປິດໄວ້ເນາະຫຼ້າເນາະ. ເອົາ ໂອເຄ ສາຫຼ້າ ສະບາຍດີພີ່ນ້ອງນະ. ລຸງເຂົ້າໄປ ອັນວ່ານີ້ກ່ອນ ໄປເບິ່ງກ່ອນ. ເອົາໄມ້ມາໃຫ້ພໍ່ລຸງແດ່ມາ. ນີ້ກໍບໍ່ໄດ້ ນີ້ມີແຕ່ວ່າຊິມາ ອັນ ປິດໃຫ້ນ້ອງຝັ່ງນັ້ນ ຢ້ານເຂົາເຈົ້າປີນຂຶ້ນເນາະຫຼ້າເນາະ. ຝັ່ງນີ້ປິດແລ້ວລະຫວາ? ເອົາ ມີແຕ່ວ່າຊິເລາະເບິ່ງກ່ອນເນາະ ວ່າມັນໃຊ້ປະມານໃດພີ່ນ້ອງເອີຍ. ນ້ອງໃບເຕີຍກໍຄືເຮົາຮູ້ຫັ້ນແຫຼະ. ໂຕນີ້ນີ້ຄືມັນເປັນປະຕູໜ້າຕ່າງ ແລ້ວມັນບໍ່ມີອັນວ່າແນວປິດພີ່ນ້ອງເອີຍ. ແຕ່ຝັ່ງທາງພີ້ນະ ມັນບໍ່ໄດ້ເປັນຫຍັງທາງນີ້ເນາະ, ມີແຕ່ວ່າຢ້ານແຕ່ໂຕນັ້ນແຫຼະ ກໍຢ້ານເຂົາເຈົ້າແບບວ່າຍົກບັນໄດໄປງອຍຊີ້ນະພີ່ນ້ອງ. ແບບວ່າຄົນເຮົາມັນຈິດບໍ່ດີ ມັນຄິດຮ້າຍກັບຄົນອື່ນນະພີ່ນ້ອງເນາະ, ຢາກບຽດຢາກບຽນກັນກໍມີພີ່ນ້ອງເອີຍ. ທາງນີ້ນະປິດແລ້ວ ສັງກະສີປະມານນີ້ແຫຼະເນາະພີ່ນ້ອງ ມາປິດເນາະ. ເພາະວ່າມັນອັນນີ້ເນາະ. ເອົ້າ ພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ເນາະພີ່ນ້ອງ ດຽວລຸງຊິແລ່ນເຂົ້າໄປ ອັນ ຊື້ຕະປູກ່ອນພີ່ນ້ອງ ມາຕອກໃຫ້ນ້ອງເພິ່ນ. ເຮືອນກໍບໍ່ໄດ້ແໜ້ນໄດ້ໜາໄປສັງດອກພີ່ນ້ອງເນາະ. ເອົ້າ ແນວໃດກໍຕາມແຕ່ເດີພີ່ນ້ອງເດີ ຝາກພິຈາລະນາໃຫ້ອີ່ຫຼ້ານ້ອຍເພິ່ນແດ່ເນາະພີ່ນ້ອງເນາະ. ຢູ່ຜູ້ດຽວ ນ້ອງກໍເປັນຄົນບໍ່ຄ່ອຍປາກຄ່ອຍເວົ້າປານໃດ, ຄິດຫຍັງມາກໍເວົ້າສິ່ງທີ່ໂຕເອງຄິດ, ຢາກເວົ້າຫຍັງກໍເວົ້າ ບໍ່ຢາກເວົ້າແລ້ວກໍນັ່ງຢູ່ຊື່ໆເນາະພີ່ນ້ອງເນາະ ຄືພີ່ນ້ອງເຫັນຫັ້ນແຫຼະ. ເອົ້າ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.